ຫຼັງຈາກທີ່ນ້ອງໄດ້ສັງກະສີແລ້ວ ມີຜູ້ໃຫຍ່ໃຈດີຈາກຝັ່ງໄທມາຊ່ອຍນ້ອງ ກໍຄືຜ້າຫົ່ມນ້ອງກໍໄດ້ແລ້ວ ສັງກະສີນ້ອງກໍໄດ້ແລ້ວ ແລ້ວກໍຫວດໝໍ້ນ້ອງກໍໄດ້ແລ້ວ. ຄວາມຝັນນ້ອງຕອນນີ້ຢາກໄດ້ຫຍັງອີກ? ຢາກໄດ້ພັດລົມກັບແຟນ. ຢາກໄດ້ພັດລົມກັບອີ່ຫຍັງ? ແຟນ. ແຟນ. ໂອ້ ຍັງຂາດພັດລົມກັບແຟນຕອນນີ້ເນາະ. ສັງກະສີກໍໄດ້ແລ້ວເນາະ. ອໍ ຍັງຈັກມື້ນ້ອງຊິມາມຸງຫຼັງຄາເຮືອນຄົວ? ຍັງດົນ ຍັງຮູດເຂົ້າ. ອໍ ຍັງບໍ່ທັນແລ້ວ ຮູດເຂົ້າໄຮ່. ເພິ່ນວ່າຍັງຂາດພັດລົມກັບແຟນ ສຳຄັນທີ່ສຸດລະທຸກຄົນເອີຍ. ສົມມຸດວ່າຄັນມີພັດລົມນີ້ ເຂົາໃຫ້ເລືອກນີ້ ລະຫວ່າງພັດລົມກັບແຟນນີ້ ເຈົ້າເລືອກອັນໃດສຳຄັນທີ່ສຸດ? ແຟນ. ເລືອກແຟນເນາະ. ອໍ ຊ່ວງນີ້ກໍຊ່ວງໜ້າໜາວ ໃກ້ຊິຮອດລະດູໜາວແລ້ວເນາະ. ນ້ອງກໍເລີຍເລືອກແຟນ ທຸກຄົນເອີຍ ຂາດແຟນບໍ່ໄດ້ພີ່ນ້ອງ. ນ້ອງເວົ້າວ່າສຳຄັນແຟນ ລະຫວ່າງຄົນລວຍນີ້ຮັກເຈົ້າບໍ່ຈິງໃຈ ກັບຄົນຈົນນີ້ຮັກເຈົ້າຈິງໃຈ ເຈົ້າຊິເລືອກຄົນໃດ? ເລືອກຄົນຈົນ. ເລືອກຄົນຈົນບໍ? ເລືອກຄົນທີ່ຈິງໃຈ. ອໍ ບໍ່ວ່າຄົນນັ້ນຫຼໍ່ກໍຫຼໍ່ ລວຍກໍລວຍ ຮັກເຮົາບໍ່ຈິງໃຈ ສະແດງວ່ານ້ອງບໍ່ເອົາບໍ? ເອົາຄົນທີ່ຮັກຈິງໃຈເນາະ. ຄົນຈົນກໍເອົາບໍ? ເອົາ. ເບກລົດຈົນບໍ່ຢູ່ພີ່ນ້ອງ ເບິດເລີຍເບກທຸກຄົນເອີຍ. ອັນນີ້ຄືຊາວໝູ່ບ້ານສະເວີ ເຂົາເຈົ້າກະມາຊື້ເຂົ້າຢູ່ໃນເມືອງພີ່ນ້ອງ ເພາະວ່າຊ່ວງນີ້ກະຕາກເຂົ້າໄຮ່ມັນກະບໍ່ຄ່ອຍແຫ້ງປານໃດ ຊ່ວງໜ້າຝົນທຸກຄົນເອີຍ. ເຂົາເຈົ້າກະຮູດເຂົ້າໄຮ່ແລ້ວພີ່ນ້ອງ. ໂອ້ ເສັ້ນທາງສຸດໂຫດໆເລີຍ. ເອົາ ລຽບຮ້ອຍ ບັດນີ້ເສັ້ນທາງທຸກຄົນ ນີ້ ເຫັນບໍ່ພີ່ນ້ອງ? ໂອ້ ສຸດໂຫດເລີຍທຸກຄົນເອີຍ. ເອົາ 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 ເກືອບໄປບໍ່ລອດເລີຍພີ່ນ້ອງເອີຍ ເພາະວ່າຂີ້ຕົມມັນຫຼາຍຈຸດນັ້ນພີ່ນ້ອງເອີຍ. ໃກ້ຊິຮອດໝູ່ບ້ານແກ້ງອາລ່ອງ ກໍຄືເສັ້ນທາງມັນຍາກອີ່ຫຼີພີ່ນ້ອງ ເພາະວ່າລົດໃຫຍ່ມັນໄປຕະຫຼອດ ທ່ຽວໄປທ່ຽວມາພີ່ນ້ອງເອີຍ. ຊ່ວງນີ້ກະຊ່ວງເຂົາເຈົ້າຊື້ມັນສຳປະຫຼັງພີ່ນ້ອງ ກໍເລີຍເສັ້ນທາງມັນກະຊິຄ່ອນຂ້າງຍາກໜ້ອຍໜຶ່ງພີ່ນ້ອງ. ນີ້ກະໃກ້ຊິຮອດໝູ່ບ້ານແກ້ງອາລ່ອງ. ອັນນີ້ກໍຄືເປັນປ້າຍພີ່ນ້ອງ ປ້າຍໄປແກ້ງລຽນ ແລ້ວກະເຂົ້າໝູ່ບ້ານແກ້ງອາລ່ອງ ກໍຄືເສັ້ນທາງນີ້ທຸກຄົນເອີຍ. ເອົາ ບ່າວຕາກໍຊິເຂົ້າໝູ່ບ້ານແກ້ງອາລ່ອງກ່ອນພີ່ນ້ອງ. ໂອ້ ເສັ້ນທາງພີ່ນ້ອງເອີຍ ເພາະວ່າຊ່ວງນີ້ໜ້າຝົນ ເພາະວ່າເຂົາເຈົ້າກະບໍ່ໄດ້ເຮັດສະພານໄມ້ໄລ່ທຸກຄົນເອີຍ ກໍເລີຍເຮົາກະຊິຂ້າມເຮືອບັກໄປທາງນີ້ພີ່ນ້ອງເອີຍ ໄປທາງລັດພີ່ນ້ອງ. ໂອ້ຍ ຄັນຜູ້ໃດບໍ່ເຄີຍການໄປມາເສັ້ນທາງນີ້ ບໍ່ຖະໜັດເສັ້ນທາງນີ້ ກໍຄືໄປບໍ່ລອດແນ່ນອນທຸກຄົນເອີຍ. ໂຫດສຸດໆເລີຍພີ່ນ້ອງ. ນີ້ກະໃກ້ຊິຮອດບ່ອນເສັ້ນທາງລົງເຮືອບັກແລ້ວພີ່ນ້ອງ ເພາະວ່າເຮົາຊິຂ້າມໄປພຸ້ນ ກໍຄືເຮົາຕ້ອງຂ້າມເຮືອບັກເດ້ ຫຼືວ່າເຮົາຂີ່ເຮືອບັກພີ່ນ້ອງ ຕ້ອງຈ້າງພຸ້ນເລີຍ. ຮອດຈຸດແລ້ວພີ່ນ້ອງເອີຍ. ໄດ້ ຈົນເບກລົດບໍ່ໄດ້ກິນເລີຍພີ່ນ້ອງ ຈົນເບິດເລີຍເບກລົດອ້າຍເພິ່ນ. ໂອ້ ເກືອບໄປບໍ່ລອດທຸກຄົນເອີຍ. ເປັນຈັ່ງໃດ ເສັ້ນທາງໝູ່ບ້ານເຈົ້າ ສະບາຍຢູ່ບໍ່? ລຳບາກເນາະ ລຳບາກ ເບກລົດເຈົ້າຈົນເບິດເລີຍ. ໂອ້ຍ ເບິ່ງນີ້ພີ່ນ້ອງເອີຍ ອ້າຍເພິ່ນໄປຊື້ເຂົ້າຢູ່ໃນເມືອງພີ່ນ້ອງ ເຂດຊົນນະບົດບ້ານເຮົາ. ຊ່ວງນີ້ກະຊິຕາກເຂົ້າ ມັນກະບໍ່ມີແດດພີ່ນ້ອງເອີຍ ໃກ້ຊິຮອດລະດູຝົນ ກໍເລີຍອ້າຍເພິ່ນກໍໄປຊື້ເຂົ້າຢູ່ໃນເມືອງທຸກຄົນ. ເຮົາຊິຂ້າມໄປພຸ້ນກໍຄືໝູ່ບ້ານແກ້ງອາລ່ອງເດ້ ເພາະວ່າເຮົາກະຊິໄປທາງລຸ່ມກໍບໍ່ໄດ້ແລ້ວພີ່ນ້ອງ ເພາະວ່າຊ່ວງນີ້ກະນ້ຳມັນໃຫຍ່ພີ່ນ້ອງເອີຍ ເພາະວ່າຂົວໄມ້ໄລ່ກະເບິດນ້ຳເອົາໄປແລ້ວພີ່ນ້ອງ. ມື້ນີ້ບ່າວຕາກໍຊິພາ FC ໄດ້ຮັບຊົມເສັ້ນທາງນີ້ພີ່ນ້ອງ ໄປສູ່ໝູ່ບ້ານແກ້ງອາລ່ອງທຸກຄົນ. ລະຫໍ່ໄດ້ລົດຢຽວກີໃຈໄດ໋. ເອົາ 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 ເຊັດ ເອົາ ຫ້າຄັນຊ້ອນມື້ນີ້ທຸກຄົນ. ລະວິໃຫຍ່ດຽວນະຮະ ອັດເຂື່ອນເຈີ ມັນອັດ ນະລະວິໃຫຍ່ທາງ ເດາະຊໍ. ທຳມະຊາດພີ່ນ້ອງ ເຊລະນອງ. ທາງນັ້ນເຂົາເຈົ້າກຳລັງຊິຕຶກເບັດພີ່ນ້ອງເອີຍ ທາງນັ້ນ. ໂອ້ ຕ້ອງເອົາໄມ້ເນາະມາງັດ ໂຊເຟີລອຍທຸກຄົນ ສອງຄົນມື້ນີ້. ເອົາ ພີ່ນ້ອງ ຄັນບໍ່ມີເຮືອບັກ ເຮົາກະໄປບໍ່ໄດ້ພີ່ນ້ອງເອີຍ ໄປໝູ່ບ້ານແກ້ງອາລ່ອງ ຫຼືວ່າໝູ່ບ້ານສະຫວຸທຸກຄົນ ເພາະວ່າຕ້ອງມີເຮືອບັກ ຊາວໝູ່ບ້ານ ຊາວບ້ານແກ້ງອາລ່ອງພີ່ນ້ອງ ເຂົາເຈົ້າກະ ເອົາ ໂຊເຟີລອຍເພິ່ນຕິດຈັກແລ້ວຕອນນີ້. ຫູ ພີ່ນ້ອງ ໝູ່ບ້ານແກ້ງອາລ່ອງທາງໂນ້ນພີ່ນ້ອງເອີຍ. ນຳສະບາຍແທ້. Mê cứ ngó lọt cái bài cả điện thoại này. ນາຍເດີນປຸຕະດົກລະ ເອົ້າ ຮອດຝັ່ງແລ້ວທຸກຄົນເອີຍ. ໂອ້ຍ ບໍ່ແມ່ນງ່າຍພີ່ນ້ອງ ເພື່ອຊິຮອດທາງນີ້ພີ່ນ້ອງເອີຍ. ເບິ່ງເສັ້ນທາງພີ່ນ້ອງ ສຸດໂຫດເລີຍທຸກຄົນເອີຍ ເຫັນບໍ່? ໂຄດສຽວເລີຍພີ່ນ້ອງ. ໂຢ ປັກໂລດ. ຕຶກ ເອົາ ຫຼັງຈາກທີ່ເຮົາຂ້າມໄປແລ້ວພີ່ນ້ອງເອີຍ ເພາະວ່າເຮົາກະຊິມຸ່ງໜ້າລະພີ່ນ້ອງ ເຂົ້າສູ່ໝູ່ບ້ານແກ້ງອາຫຼອງທຸກຄົນ. ເສັ້ນທາງ ຕອນນີ້ກະຮອດໝູ່ບ້ານແກ້ງອາຫຼອງແລ້ວທຸກຄົນເອີຍ ຮອດຈຸດໝາຍປາຍທາງທີ່ບ່ອນຕາການເດີນທາງມື້ນີ້ພີ່ນ້ອງ ລຸຍໃນໜ້າຝົນເລີຍທຸກຄົນ. ຊົນນະບົດ. ມື້ນີ້ໄລຍະການເດີນທາງກະຮອດຈຸດໝາຍປາຍທາງໝູ່ບ້ານຊາວບ້ານແກ້ງອາຫຼອງທຸກຄົນເອີຍ. ມື້ນີ້ບ່າວຕາກະຊິມາເລາະທົ່ວໝູ່ບ້ານນີ້ພີ່ນ້ອງ ກະຊິໄດ້ພໍ້ຫຼືບໍ່ສາວລາວເຂດຊົນນະບົດໝູ່ບ້ານນີ້ທຸກຄົນເອີຍ. ເຫັນບໍ່ພີ່ນ້ອງ ບັນຍາກາດໃນໝູ່ບ້ານຊາວບ້ານແກ້ງອາຫຼອງທຸກຄົນເອີຍ ເຫັນບໍ່ ຍາມແລງໆພີ່ນ້ອງ. ເພາະວ່າຢູ່ທາງນີ້ກະຈະເປັນເຮົາຂຶ້ນໄປມຸ່ງໜ້າໄປໝູ່ບ້ານສະວຶທຸກຄົນ. ນີ້ຄືເສັ້ນທາງເຮົາໄປຫາໝູ່ບ້ານຂອງຊາວຫວຽດ ກໍຄືເສັ້ນທາງນີ້ພີ່ນ້ອງ. ເສັ້ນທາງນີ້ກະເຮົາມຸ່ງໄປໜ້າໝູ່ບ້ານຕະລິງ ແລ້ວກະໝູ່ບ້ານສະວຶທຸກຄົນເອີຍ ເສັ້ນທາງນີ້ພີ່ນ້ອງ. ເພາະວ່າຊ່ວງນີ້ກະຊ່ວງໜ້າຝົນ ເພາະວ່າເຂດຊົນນະບົດໝູ່ບ້ານເຮົາ ເວລາເຮົາເດີນທາງມັນກະລຳບາກໜ້ອຍໜຶ່ງທຸກຄົນ. ສ່ວນຫຼາຍກະຈະເປັນຂີ້ຕົມຫຼາຍພີ່ນ້ອງ ເສັ້ນທາງ ເຫັນບໍ່ພີ່ນ້ອງ ມັນຈະເປັນຂຸມຫຼາຍເລີຍທຸກຄົນເອີຍ. ນີ້ບັນຍາກາດໃນໝູ່ບ້ານຂອງຊາວເພີ ຊາວໄທ ຊາວໂທພີ່ນ້ອງ. ອັນນີ້ກໍຄືເຂົາເຈົ້າກໍມາປູກຕົ້ນໝາກພ້າວຢູ່ກາງບ້ານເລີຍທຸກຄົນເອີຍ. ໂອ້ ມ່ວນຫຼາຍເລີຍພີ່ນ້ອງ ວິວທຳມະຊາດໝູ່ບ້ານຊາວບ້ານແກ້ງອາຫຼອງພີ່ນ້ອງ. ສະບາຍດີ. ສະບາຍດີ. ຫາກັນມາແຕ່ໃສນີ້ນະ? ມາແຕ່ໄທ. ມາແຕ່ໄທ ກໍຄືຫ້ອງນ້ຳເຮົາຢູ່ປ່າເນາະ. ອໍ ພີ່ນ້ອງ ເປັນຈັ່ງໃດອ້າຍມາມື້ນີ້ຄືຊິເຫງົາໆໜ້ອຍໜຶ່ງນະ? ຮະ? ຫາກະຕື່ນນອນ. ໂອ້ ຂ້ອຍລະຄິດວ່າເຈົ້າໄປຂູດເຂົ້າໄຮ່ມື້ນີ້ນະ ອອກໄຮ່ອອກສວນແລ້ວ. ຢູ່ເຮືອນຢູ່ຊານເນາະ ຝົນຕົກເນາະ ຂູດບໍ່ໄດ້ທຸກຄົນ. ອັນນີ້ຄືສາວເຟີພີ່ນ້ອງ ທີ່ FC ຫຼາຍໆຄົນທີ່ຖາມກໍຄືບ່າວເດືອນ ໝູ່ບ້ານປະຈັນຕຽນ ເພິ່ນກໍຍັງຖາມເຈົ້າຢູ່ເດ້. ເຈົ້າຮູ້ບໍ່ບ່າວເດືອນ ຢູທູບເບີ ເພິ່ນວ່າສາວເຟີງາມຫຼາຍເລີຍ. ນີ້ລະພີ່ນ້ອງທີ່ FC ຫຼາຍໆຄົນທີ່ຮູ້ຈັກວ່າສາວເຟີໝູ່ບ້ານໃດ ກໍຄືໝູ່ບ້ານແກ້ງອາລອງທຸກຄົນ. ມາຢ້ຽມມາຢາມມື້ນີ້ໄດ້ພໍ້ນ້ອງເຟີຄົນສວຍ ເພິ່ນຫາກະຕື່ນນອນພີ່ນ້ອງ. ສ່ວນຫຼາຍມື້ນີ້ເຂົາເຈົ້າກະບໍ່ໄດ້ອອກໄຮ່ສວນເນາະ ຝົນຕົກຫ້າມ. ປະມານຈັກມື້ແລ້ວຝົນຕົກນ້ອງ? ສອງມື້. ສອງມື້ແລ້ວ ກໍເລີຍນອນຢ່າງດຽວເລີຍ. ນອນ. ບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້ບໍ່? ບໍ່. ຢູ່ເຮືອນ. ອໍ ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງ. ໂອ້ ທຸກຄົນ ມາມື້ນີ້ກະໄດ້ພໍ້ສາວເຟີ ສາວໄທ ສາວໂທຢູ່ເຮືອນບໍ່? ບໍ່ຮູ້. ບໍ່ຮູ້ເນາະ. ອໍ ເພາະວ່າຝົນຕົກ ເຮົາກະບໍ່ຄ່ອຍໄປສູ່ມາເນາະ ມີແຕ່ຢູ່ເຮືອນກັບຢູ່ເຮືອນທຸກຄົນເລີຍ. ເບິ່ງຫຍັງ? ເບິ່ງຕິກຕັອກ. FC ຫຼາຍໆຄົນເວົ້າວ່າ ເປັນຫຍັງເຈົ້າຄືບໍ່ຮັບເປັນເພື່ອນ? ຮະ? ໃຊ່. ເຂົາທັກຫາເຈົ້າ. ຂ້ອຍຮັບເບິດນັ້ນແຫຼະ. ເຈົ້າຮັບໝົດບໍ່? ສະແດງວ່າ FC ບໍ່ຮູ້ຈັກເຟສເຈົ້າແລ້ວເນາະ. ສະແດງວ່າພິມຊື່ຜິດແລ້ວພີ່ນ້ອງເອີຍ. ນີ້ສາວເຟີຄົນສວຍກໍນັບວ່າແຕ່ງໂຕພີ່ນ້ອງ. ມື້ນີ້ກະນ້ອງວ່າຊິກຽມອອກໄຮ່ ສຸດທ້າຍຝົນຕົກກໍນອນຢູ່ເຮືອນຢູ່ຊານພີ່ນ້ອງ. ສ່ວນຫຼາຍສາວເຂດຊົນນະບົດນີ້ກໍບໍ່ໄດ້ຢູ່ເຮືອນຢູ່ຊານໃດພີ່ນ້ອງ ມີແຕ່ເຮັດວຽກເຮັດງານ. ມື້ນີ້ແມ່ນຜູ້ໃດໄປລ້ຽງງົວເຈົ້າມື້ນີ້ນະ? ອ້າຍ. ອ້າຍ. ອໍ ແຕ່ກີ້ກໍຄືເຈົ້າຕະຫຼອດເນາະ ໄປມື້ໃດກໍບໍ່ໄດ້ພໍ້ເລີຍທຸກຄົນ. ມາມື້ນີ້ ໂອ້ຍ ສາຍຕາມັນແປກເລີຍທຸກຄົນ. ມ່ວນເນາະ ນອນເວລາຝົນຕົກເນາະ ບ້ານເຮົາພີ່ນ້ອງເອີຍ. ເພາະວ່າໄດ້ນອນຟັງສຽງຝົນແດ່. ໂອ້ຍ ພີ່ນ້ອງເອີຍ ກິນໜໍ່ໄມ້ຈະອາບັງ ເບິດຄຳຊິເວົ້າລະພີ່ນ້ອງ. ອາຫານບ້ານເຮົາກໍຄືໜໍ່ໄມ້ຕະຫຼອດເລີຍພີ່ນ້ອງ. ອີ່ແມ່ໄປໃສມື້ນີ້? ໄປໄຮ່. ໄປໄຮ່. ອ້າວ ໄປເອົາຫຍັງຢູ່ໄຮ່ນະ? ບໍ່ຮູ້. ບໍ່ຮູ້. ບໍ່ແມ່ນໄປຫາໜໍ່ໄມ້ບໍ່? ບໍ່. ອໍ ໄປຈອບເບິ່ງໄຮ່ ຢ້ານໝູປ່າເຂົາກິນເບິດ. ເຈົ້າບໍ່ໄດ້ໄປຈອບເອົາກັບອີ່ແມ່ນະ? ບໍ່ ຢູ່ເຮືອນເນາະ. ອີ່ພໍ່ໄດ້ໄປໃສມື້ນີ້? ໄປໄຮ່ເບິດ. ໄປໄຮ່ເບິດ. ໂອ້ ພີ່ນ້ອງເອີຍ ເພາະວ່າຄົນໂບລານນີ້ຢູ່ເຮືອນບໍ່ໄດ້ເນາະ ບໍ່ວ່າຝົນຕົກ ບໍ່ວ່າລະດູແດດ ພີ່ນ້ອງຕ້ອງໄປຈອບໄຮ່ຕະຫຼອດ ພີ່ນ້ອງ. ໄປເບິ່ງເຂົ້າໄຮ່ ແລ້ວກະໄປເບິ່ງໝາກແຕງ ໄປເບິ່ງຫຼາຍແນວຕ່າງໆ ພີ່ນ້ອງ ທີ່ເຮົາປູກໄດ້ຢູ່ໃນໄຮ່ເຮົາ ພີ່ນ້ອງເອີຍ. ມັນເປັນຕາມປະເພນີບ້ານເຮົາ. ຄັນຊ່ວງນີ້ກະໃກ້ຊິຮອດ ເຂົ້າກະໃກ້ຊິສຸກເລີຍເນາະ. ເຮົາເບິ່ງມັນກະມ່ວນຫຼາຍທຸກຄົນ. ນີ້ລະເຂົາເອີ້ນວ່າວິຖີຊີວິດແບບບ້ານໆ ທຸກຄົນເອີຍ ວິຖີຊີວິດແບບດັ້ງເດີມບ້ານເຮົາທຸກຄົນ. ອ້າຍມາມື້ນີ້ ອ້າຍບໍ່ມີຫຍັງຫຼາຍ ຊິມາຖາມຂ່າວໆເລື່ອງລາວນ້ອງ. ຫຼັງຈາກທີ່ນ້ອງໄດ້ສັງກະສີແລ້ວ ມີຜູ້ໃຫຍ່ໃຈດີຈາກຝັ່ງໄທມາຊ່ອຍນ້ອງ ກໍຄືຜ້າຫົ່ມນ້ອງກໍໄດ້ແລ້ວ ສັງກະສີນ້ອງກໍໄດ້ແລ້ວ ແລ້ວກໍຫວດ ໝໍ້ນ້ອງກໍໄດ້ແລ້ວ. ຄວາມຝັນນ້ອງຕອນນີ້ຢາກໄດ້ຫຍັງອີກ? ຢາກໄດ້ພັດລົມກັບແຟນ. ຢາກໄດ້ພັດລົມກັບອີ່ຫຍັງ? ແຟນ. ແຟນ. ໂອ້ ຍັງຂາດພັດລົມກັບແຟນຕອນນີ້ເນາະ. ສັງກະສີກໍໄດ້ແລ້ວເນາະ. ອໍ ຍັງຈັກມື້ນ້ອງຊິມາມຸງຫຼັງຄາເຮືອນຄົວ? ຍັງດົນ ຍັງຮູດເຂົ້າ. ອໍ ຍັງບໍ່ທັນແລ້ວ ຮູດເຂົ້າໄຮ່. ອໍ ທຸກຄົນເດ້ ນີ້ລະພີ່ນ້ອງ ມາຖາມຂ່າວໆເລື່ອງລາວສາວເຟີມື້ນີ້ ເພິ່ນວ່າຍັງຂາດພັດລົມກັບແຟນ ສຳຄັນທີ່ສຸດລະທຸກຄົນເດ້. ສົມມຸດວ່າຄັນມີພັດລົມນີ້ ເຂົາໃຫ້ເລືອກນີ້ ລະຫວ່າງພັດລົມກັບແຟນນີ້ ເຈົ້າເລືອກອັນໃດສຳຄັນທີ່ສຸດ? ແຟນ. ເລືອກແຟນເນາະ. ອໍ ຊ່ວງນີ້ກໍຊ່ວງໜ້າໜາວ ໃກ້ຊິຮອດລະດູໜາວເລີຍເນາະ. ນ້ອງກໍເລີຍເລືອກແຟນ ທຸກຄົນເດ້ ຂາດແຟນບໍ່ໄດ້ພີ່ນ້ອງ. ເພາະວ່າບຳຕາກໍຊິໃຫ້ນ້ອງເລືອກພັດລົມກັບແຟນ ນ້ອງວ່າເລືອກແຟນ ເພາະວ່າແຟນນີ້ຂາດບໍ່ໄດ້ເນາະ. ຊ່ວງນີ້ກໍໃກ້ຊິຮອດເດືອນ 10 ແລ້ວໃດ໋ ໃກ້ຊິຮອດໜ້າໜາວແລ້ວໃດ໋. ຄັນບໍ່ມີແຟນຊິກອດຫຍັງ? ກອດໝອນຢ່າງດຽວ. ໂອ້ ພີ່ນ້ອງເອີຍ ນີ້ລະພີ່ນ້ອງ ຄວາມຝັນນ້ອງ ນ້ອງວ່າຢາກໄດ້ແຟນ ຂາດແຟນແລ້ວ ໃກ້ຊິຮອດໜ້າໜາວທຸກຄົນ. ເອົາເພີ ນ້ອງເວົ້າວ່າສຳຄັນທີ່ສຸດກໍຄືແຟນ. ຖ້ານ້ອງເວົ້າວ່າສຳຄັນແຟນ ລະຫວ່າງຄົນລວຍນີ້ຮັກເຈົ້າບໍ່ຈິງໃຈ ກັບຄົນຈົນນີ້ຮັກເຈົ້າຈິງໃຈ ເຈົ້າຊິເລືອກຄົນໃດ? ເລືອກຄົນຈົນ. ເລືອກຄົນຈົນບໍ? ເລືອກຄົນທີ່ຈິງໃຈ. ອໍ ບໍ່ວ່າຄົນນັ້ນຫຼໍ່ກໍຫຼໍ່ ລວຍກໍລວຍ ຮັກເຮົາບໍ່ຈິງໃຈ ສະແດງວ່ານ້ອງບໍ່ເອົາບໍ່? ເອົາຄົນທີ່ຮັກຈິງໃຈເນາະ. ຄົນຈົນກໍເອົາບໍ່? ເອົາ. ພີ່ນ້ອງເພິ່ນວ່າເອົາໄດ້ທຸກຄົນ. ຕອນນີ້ນ້ອງຂາດແຟນແລ້ວເດີ. ຊິຮອດໜ້າໜາວແລ້ວພີ່ນ້ອງເອີຍ. ສາວເພີເລືອກແຟນກັບພັດລົມພີ່ນ້ອງ ສຳຄັນທີ່ສຸດ. ເພາະວ່າຄັນຊິຮອດໜ້າໜາວນີ້ ຄັນມີພັດລົມ ນ້ອງກໍເປີດຕະຫຼອດເລີຍບໍ່ ເວລານອນບໍ່? ບໍ່. ອໍ ເປີດເວລາຍາມຮ້ອນ. ແມ່ນ. ອໍ ຢູ່ເຮືອນນ້ອງຍັງຂາດພັດລົມເນາະ. ສັງກະສີກໍໄດ້ແລ້ວທຸກຄົນ. ເອົາ ພີ່ນ້ອງ ຈັດໄປ. ໜຸ່ມທີ່ຜູ້ໃດສົນໃຈສາວເພີ ກໍສາມາດທັກຫາສາວເພີໄດ້ພີ່ນ້ອງ. ຕອນນີ້ນ້ອງມາວ່າຂາດແຟນກັບພັດລົມທຸກຄົນ. ຈັ່ງໃດອ້າຍກໍຂໍກັບກັນເດີ. ມື້ນີ້ບໍ່ມີຫຍັງຫຼາຍ ຊິມາຢ້ຽມມາຢາມນ້ອງເຖິງເຮືອນເຖິງຊານ ເພາະວ່າຊ່ວງນີ້ກໍຊ່ວງໜ້າຝົນທຸກຄົນເອີຍ. ມື້ນີ້ບໍ່ໄດ້ພໍ້ຫຼາຍໆສາວ ມື້ນີ້ບຳຕາໄດ້ພໍ້ແຕ່ສາວເພີຄົນສວຍພີ່ນ້ອງເອີຍ. ມາຖາມເລື່ອງລາວຂ່າວສາວເພີ. ຕອນນີ້ນ້ອງເວົ້າວ່າຂາດແຟນກັບພັດລົມ. ຄລິບນີ້ກະຊິໂຈະໄວ້ສ່ຳນີ້ກ່ອນ. ຂໍຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມແຕ່ຕົ້ນຈົນຈົບ ບໍ່ວ່າຈະເປັນພີ່ນ້ອງເຮົາໃນປະເທດຕ່າງປະເທດ. ມື້ນີ້ກະອຳລາພາຈາກ FC ຫຼາຍໆຄົນເດີ. ຄລິບໜ້າພົບພໍ້ກັນໃໝ່. ຂໍກ່າວຄຳວ່າສະບາຍດີ ບາຍບາຍ.